ເດີ ພີ່ນ້ອງ ໂດຍ ໂດຍ ໂດຍ. ເປັນໃດທີມງານເຮົາມາກັນຄົບແລ້ວບໍ່? ຜູ້ທີ່ວ່າອັນກະກຽມຕຽມນັດໝາຍກັນນະ. ຄົບເລີຍມື້ນີ້ໄດ໋. ຄົບບໍ່? ໂຢ ຄັນເວົ້າແນວນັ້ນລະ ຫາລືກັນນັດມື້ໄດ໋ຊັ້ນນະ. ແຕ່ວ່ານັ້ນໄດ້ມາຄົບກັນແລ້ວກະໂອ້ລົມກັນວ່າຊິເອົາມື້ໃດນະ. ສາວບຸນເດ້ຊະ? ສາວບຸນກໍມາເດ້. ບ່າວວຽງນີ້ໄປໃສຊະດຽວນີ້? ພຸ້ນແລ້ວ. ແມ່ນບໍ່ນະ? ແມ່ນ. ໂອ້ ບ່າວວຽງໄຊ ບ່າວແສນເນາະ ແລ້ວກໍສາວບຸນ ເອົາຂີ້ແລ້ວນະ ບ່າວບອດເນາະ. ຫານຄົບແລ້ວບາດນີ້ ຜູ້ທີ່ວ່າກຳລັງຖືເງິນຕອນນີ້ເນາະ. ຄົບແລ້ວເນາະ. ບໍ່ໄດ້ຈະເອົາ ໄປໄດ້ຊະ ໂຢ ນັດກັນມາຫາລືໄດ້ຊະໄປ ມັນຈັ່ງບໍ່ເສຍເວລາ. ແລ້ວຂອງທີ່ເຊີໄພບ່າວອັນ ແມ່ນຫຍັງເຈົ້າຖືໄວ້ໄໝ? ເສື້ອຜ້າ. ນີ້ ອັນນີ້ນະເປັນແມ່ຢູ່ໃນລາວເຮົານີ້ ຢູ່ໃນສະຫວັນນີ້. ໂດຍ ເພິ່ນນັ້ນສົ່ງເງິນໃຫ້ມາຊື້ ເສື້ອຜ້າ. ບໍ່ ຂ້ອຍບໍ່ກ້າເວົ້າ ແລ້ວກໍບໍ່ເອົາ ບໍ່ອອກເບິ່ງອີກເນາະ. ເອົາອອກເບິ່ງແລ້ວ. ບໍ່ແລ້ວ ມັນຂອງສ່ວນຕົວ. ເວົ້າງ່າຍໆຊະ ສົ່ງແບບນີ້ນີ້ ຕົວໜຶ່ງ ນີ້ ເຫັນບໍ່? ນີ້ ຫຍັງອັນນັ້ນນະ? ສົ່ງຂາເຄິ່ງ ແລະໂຕເສື້ອແດ່ ສົ່ງເຮີ້ຍ ນີ້ ຊັ້ນໃນ ທຸກຢ່າງ. ໃສ່ໂລດ ໂຊດູ ໂຊໂລດບໍ່ດຽວນີ້? ໂຊໂລດແລ້ວ. ຢ່ານະ ຢ່າອາຍເຂົາ. ໂຊຢູ່ບໍ່? ມັນເປັນຊຸດສ່ວນຕົວ ມັນເປັນຊຸດສ່ວນຕົວຂອງລາວ ບໍ່ໂຊ. ບໍ່ເຄີຍໃສ່ຈັກເທື່ອ. ບໍ່ເຄີຍໃສ່. ຊື້ມາໃຫ້ ອ້າວ ບໍ່ໃສ່ກໍ ຮະ? ຕ້ອງໃສ່ເດ້ ເຂົາຊື້ໃຫ້ເດ້. ເອີ ໃສ່ ເອົາໄວ້ ເອົາໄວ້ ຫຼາຍຄົນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ພີ່ນ້ອງເອີຍ ເປີດພາບຂຶ້ນ ທາງເຮົາກໍຍັງມາເບິ່ງທີ່ໃໝ່ຂອງບ່າວຄຳຫຼ້າເນາະ ເພາະວ່າທີມງານຢູທູບກໍມາຄົບແລ້ວ ບາດນີ້ພີ່ນ້ອງເອີຍ ມາພົບໜ້າພໍ້ຕາກັນເບິດທຸກຄົນແລ້ວ ມີແຕ່ວ່າເຮົາລະຊິໄປລົມກັນ ພີ່ນ້ອງເອີຍ ວ່າຊິເອົາຈັ່ງໃດຕໍ່ເລື່ອງດິນເນາະ ດຳເນີນການມື້ໃດ ພີ່ນ້ອງເອີຍ. ນີ້ລະທີ່ດິນກໍໄດ້ ພີ່ນ້ອງເອີຍ ທີ່ມັນກໍຊິເປັນພື້ນທີ່ບ່ອນທີ່ເຂົາເຈົ້າປູກມັນຕັ້ງແຕ່ເມື່ອກ່ອນເນາະ ພີ່ນ້ອງ. ໂອ້ ແລະແຜນການທີ່ໄທເຮົາວາງໄວ້ເນາະ ສົມມຸດວ່າຊື້ທີ່ດິນເປັນທີ່ລຽບຮ້ອຍແລ້ວ ພີ່ນ້ອງເອີຍ ລະທາງເຮົາລະຊິຍ້າຍພື້ນທີ່ເອົາຕຽງ ແລະກະຕູບນອນຂອງບ່າວຄຳຫຼ້າມາຢູ່ພີ້ເລີຍ ເພື່ອໃຫ້ລາວເຮັດກິນເຮັດຢູ່ເອງ ສູ່ລູກສູ່ເຕົ້າລາວກິນເນາະ ລະເອົາຜ້າບັດຕຽງຫັ້ນແຫຼ້ວມາເຮັດຕູບໃຫ້ຄືເກົ່າ ເອົາແກ່ໃສ່ລົດໄຖແລ້ວມາ ຄຳລົດມາບໍ່ຮອດກໍໄດ້. ເພື່ອຫຍັງ ເຮົາມາກະອັບເດດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະເບິ່ງ ພີ່ນ້ອງເອີຍເນາະ. ໂອ້ ພື້ນທີ່ມາເຫັນຕົວຈິງແລ້ວກວ້າງ ແລະເຮືອນຄົນກໍມີເຕັມໄປເບິດ ບໍ່ໄດ້ແມ່ນຖຽງນາເດ້ພີ່ນ້ອງເອີຍ. ເຮືອນຫຼັງນີ້ກໍມີຄົນຢູ່ ຫຼັງນັ້ນກໍມີຄົນຢູ່ ຫຼັງນີ້ຄົນກໍຢູ່ ຫຼັງນີ້ແຮງໃໝ່ ເພິ່ນກຳລັງຊິຢູ່ ອັນນີ້ເຮັດກຳລັງຊິແລ້ວ ພີ່ນ້ອງເອີຍເນາະ. ກໍຖືວ່າລໍເບິ່ງໄປເລື້ອຍໆ ພີ່ນ້ອງເອີຍ ວ່າຊິເປັນແນວໃດເລື່ອງດິນດອນ ຕອນນີ້ກະຊິລາບລື່ນບໍ່ ຫຼືວ່າຈັ່ງໃດ ອັນນີ້ກໍຕ້ອງຖ້າເບິ່ງຕົວຈິງ ພີ່ນ້ອງເອີຍ. ເພາະວ່າທາງເຮົາກະເວົ້າກ່ອນບໍ່ໄດ້ໃດ ພີ່ນ້ອງເອີຍເນາະ. ເພາະວ່າຖ້າຊິເວົ້າກ່ອນນີ້ມັນຊິແບບວ່າ ມັນຊິຜິດມາແລ້ວມັນຊິເປັນບໍ່ມີສັດຈະເດ້ຄຳເວົ້າເນາະ. ຕ້ອງເບິ່ງພີ່ນ້ອງເອີຍ. ໄປປຶກສາກັນກ່ອນພີ່ນ້ອງເອີຍ. ທາງບ່າວແສນເພິ່ນກໍຖ້າຢູ່ພຸ້ນລະເນາະ. ອັນເດ ເຮົາຊິຂີ່ລົດ ຂໍຂີ່ລົດໄປນຳບ່າວຄຳ. ສະບາຍດີເດີ ສະບາຍດີ. ຂໍຂີ່ນຳດີກວ່າລົດນີ້. ຄົນລະ 5,000 ຄົນລະ 5,000. 5,000 ຫຍັງລະ? 10,000 ເລີຍ. 5,000 ຢູໂຣບໍ່? ບໍ່ 50,000 ກີບ 10,000 ກີບ. ໂອ້ ໄດ້ບັດໃບໜຶ່ງເດ້. ໂອ້ຍ ຕາຍ ຕາຍ ບ່າວຄຳເລີຍ. ບໍ່ຢອກກັນ ບໍ່ຢອກກັນ. ຂີ່ອີ່ຫຼີນີ້ແຫຼະຂ້ອຍນະ. ແມ່ນ ຫຍັບເຂົ້າມາກ່ອນ. ຂ້ອຍບໍ່ໄດ້ຢອກໄດ໋. ມາ ມາດີໆເດີ. ເອົາ ເດີນທາງພີ່ນ້ອງເອີຍ ອັດສາມເລີຍ. ໃຜແດ່ ບ່າວຈ້ອຍລາວໜັກກວ່າໝູ່ ລາວນັ່ງກາງ. ໂອ້ ຍ ບຸກບາບພາດອນໄປແລ້ວພີ່ນ້ອງ ທາງມາໄດ້ອັນນີ້ນະພີ່ນ້ອງເອີຍ ຢ່າເຮັດກັນເນາະ ແມ່ນ ແມ່ນນ້ຳ ເອີຍ ຢື້ຍ ໃຫ້ດອກຂ້ອຍ ບໍ່ໄດ້ປານໃດ ຂ້ອຍ 20 ປາຍໂລ 28 29 ໂລ ພີ່ນ້ອງເອີຍ ອ້າວ ຕົກໃຈເບິດ ໂອ້ ພີ່ນ້ອງເອີຍ ບ່າວຄຳລິ້ງລົດຊິງຂະໜາດ ຕົກໃຈວາບໆ ເຮົາຜູ້ຂີ່ນຳນີ້ ຜູ້ບໍ່ເຄີຍຂີ່ໄວນີ້ ອໍ ເນາະ ບ່າວຈ້ອຍ ນີ້ ເປັນແຫ້ງນີ້ ບໍ່ ມັນເປັນໜອງ ເປັນໜອງ ມັນລະຄ້າງ ນ້ຳຈະເຕັມໄຮ່ເຕັມນາເຂົາ ແມ່ນບໍ່ ບ່າວຈ້ອຍ ແຫ້ງກວ່າບ້ານເຮົາຢູ່ເນາະ ແຫ້ງກວ່າແລ້ວ ອໍ ຕົກ ບ້ານເຮົາຍັງບໍ່ມີນ້ຳ ໄດ້ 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 ເດີ ບໍ່ໄດ້ ລະວັງຫົວໃຜຫົວມັນເນາະ ມື້ນັ້ນຂ້ອຍລົ້ມຢູ່ພຸ້ນແລ້ວ ບ່າວຈ້ອຍຂັບລົດຕຳຫົວມື້ນັ້ນ ເອົ້າ ເຈື່ອຈົນຊາຍ ຝົນບໍ່ຕົກເນາະ ບ່າວຈ້ອຍ ຕຳໜ້າໝາກຈັບ ເລືອດຫວ່ານ ລົ້ມເອະ ອັນນີ້ພີ່ນ້ອງ ຮອດລະ ອອກເຟືອງບ່ອນທີ່ເພິ່ນເຄີຍອັນຢູ່ເດ້ນີ້ ພີ່ນ້ອງເອີຍ ໂອ້ ຂີ່ລົດໄວຫຼາຍຕາ ຕ້ອງຂໍອະໄພພີ່ນ້ອງເອີຍ ໄວ ໄປລະ ໂອ້ ບ່າວໜຸ່ມ ໂອ້ ລົດບ່າວໜຸ່ມມາ ໂອ້ ທຳມາຊິງ ເປັນທີ່ຮຽບຮ້ອຍ ຮອດເປັນທີ່ຮຽບຮ້ອຍບາດນີ້ ຄືຖ່າຍຫຼາຍຄົນແທ້ນີ້ເຮີ້ຍ ນີ້ເດ້ ປຽກເບິດລົດບ່າວຄຳ ລຸຍຂະໜາດ ສຽງລົດໃຜເຮີ້ຍ ຮະ ສຽງລົດບ່າວຄຳ ບໍ່ແມ່ນ ລົດໃຜ ເຮົາກໍມາຮອດບ້ານ ມາແຕ່ທີ່ໃໝ່ເພິ່ນພຸ້ນລະ ກີ້ນີ້ ເອົ້າ ສະບາຍດີ ສະບາຍດີ ສະບາຍດີແມ່ປ້າ ເອົ້າ ພໍ່ແຊນ ສະບາຍດີ ເຈົ້າກໍໄດ້ ເໝາະເລີຍ ຂ້ອຍລະຄິດຮອດເຈົ້າຫຼາຍມື້ແລ້ວນີ້ ສະບາຍດີ ຄິດຮອດ ມາບໍ່ເຫັນຫຼາຍມື້ແລ້ວນີ້ ສອງມື້ໜຶ່ງກະ ສອງມື້ ສອງມື້ກໍຊ່ຳສິບຊ່ຳຊາວແລ້ວນີ້ ສະບາຍດີເດີພີ່ນ້ອງ ໂດຍ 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 ເປັນໃດທີມງານເຮົາມາກັນຄົບແລ້ວບໍ່ ຜູ້ທີ່ວ່າອັນ ກະກຽມຕຽມນັດໝາຍກັນນະ ຄົບເລີຍມື້ນີ້ໄດ໋ ຄົບບໍ່ ໂຢ ຄັນເວົ້າແນວນັ້ນລະ ຫາລືກັນນັດມື້ໄດ໋ຊັ້ນນະ ແຕ່ວ່າແນວນັ້ນໄດ້ມາຄົບກັນແລ້ວກະໂອ້ລົມກັນວ່າຊິເອົາມື້ໃດນະ ສາວບຸນເດ້ຊະ ສາວບຸນກໍມາເດ້ ບ່າວວຽງນີ້ໄປໃສຊະດຽວນີ້ ພຸ້ນແລ້ວ ແມ່ນບໍ່ນະ ແມ່ນ ໂອ້ ບ່າວວຽງໄຊ ບ່າວແສນເນາະ ແລ້ວກໍສາວບຸນ ເອົາຂີ່ແລ້ວນະ ບ່າວບອດເນາະ ຫານຄົບແລ້ວບາດນີ້ ຜູ້ທີ່ວ່າກຳລັງຖືເງິນຕອນນີ້ເນາະ ຄົບແລ້ວເນາະ ບໍ່ໄດ້ຈະເອົາ ໄປໄດ້ຊະ ໂຢ ນັດກັນມາຫາລືໄດ້ຊະໄປ ມັນຈັ່ງບໍ່ເສຍເວລາ ເອົາຕົວນີ້ເລີຍບໍ່ນະ ຮະ ເອົາຕົວນີ້ເລີຍ ຫຍັງເນາະ ມື້ຄລິບໜ້າພຸ້ນແຫຼະ ເອົາ ເຈົ້າຕັດຄລິບຢູ່ບໍ່ດຽວນີ້ ໂດຍ ເອົາ ໄປຕັດຄລິບກ່ອນ ແຕ່ຂ້ອຍຊິໂອ້ລົມກັບເພິ່ນກ່ອນ ໂອ້ລົມກັບເພິ່ນກ່ອນ ລົມກັນເບິດທຸກຄົນແລ້ວມາ ແມ່ນໆ ຊິເອົາມື້ໃດກະ ໄປຮົ່ມພຸ້ນແລ້ວຊະເນາະ ເອົາ ໄປຖ່າຍຄລິບກັນ ແມ່ນ ໂອ້ ອໍ ໂອ້ ໂຕ ຄືວ່າເຕັມຕູບອະຍະບາດນີ້ ອະຍະ ຜ້າກໍໄດ້ ຂອງຢູ່ຂອງກິນເນາະ ທີ່ຢູ່ທີ່ນອນ ສາດນອນໝອນມູນໄດ້ເບິດທຸກຢ່າງ ຍິ້ມເປີຍໆບໍ່ ຄຳຫຼ້າ ເປີຍ ແມ່ກໍຍັງຍິ້ມເປີຍໆ ດີໃຈນຳບໍ່ຄຳຫຼ້າບໍ່ ປັດເຕີໝອດ ອັນ ຫຼານນ້ອຍກໍຂີ່ລົດ ຫຍັງກໍຊື່ໝໍນະ ຫຼາຍ ບໍ່ ນ້ອງແມັກ ນ້ອງແມັກບໍ່ ແມ່ນ ຫຼາຍ ຫຼາຍຕິ ນ້ອງແມັກ ນ້ອງແມັກເອົາບາດ ນ້ອງແມັກບໍ່ທັນ ແມັກກໍເຂົ້າດຽວກັບ ບໍ່ທັນອັນ ບໍ່ທັນລົງບໍ່ ຈາກອັນລົດນີ້ທີ່ຂ້າໄດ້ມານີ້ ບໍ່ ເຂົາເຮົາຊິຕຳຫັກເລີຍວ່າ ຊິເອົາລົດຕຳຖຽງໃຫ້ເຂົາ ເອົາ ປ້າຊິໄປໃສນະ ໄປພຸ້ນບໍ່? ມືຖຽງ. ເອີ ເອົາ ຂ້ອຍຊິລົມກັບບ່າວຄຳຫຼ້າກັນຈັກໜ້ອຍໜຶ່ງ. ແມ່ນເນາະ. ເມືອຖຽງກັນ. ຄຳຫຼ້າ ນັ່ງຕູບເຈົ້ານະ ຂ້ອຍຊິນັ່ງ ຂ້ອຍຊິນັ່ງຕຽງ. ໂອ້ໂຫ ຫາກະຖ່າຍບໍ່ນີ້? ແມ່ນ ຫາກະຖ່າຍຢູ່ນີ້ແລ້ວ. ອໍ ເຕັມຫຍັງ ແຫ່ງຫຍັງຢາ ເຄື່ອງຂອງນະບໍ່? ຫຼາຍແທ້ບ່າວຄຳຫຼ້າ. ສະບາຍດີເດີ. ສະບາຍດີ. ພັດແຕ່ແມ່ນຫຍັງຄືຈັບສອງຈັບສາມອັນນີ້? ມັນໂຕນີ້ແບັດເບິດ ກໍເລີຍເອົາໂຕນີ້ຕໍ່. ຫຼາຍເຄື່ອງ. ສະບາຍດີເດີ ຕຸສິດ. ໂດຍ ໂດຍ ໂດຍ. ນີ້ແຫຼະ. ເບິ່ງ ໝູກິນນ້ອຍ ໝູກິນແມັກລະບໍ່ຍອມປະລົດ ໄດ້ລົດສາມຄັນມື້ດຽວ. ລວຍອີ່ຫຼີໝູແມັກນີ້. ຂໍອະນຸຍາດເຂົ້າກ້ອງນຳເດີພີ່ນ້ອງເດີເນາະ. ເອົາ ອົດເອົາເດີ. ໂດຍ ໄດ້ກໍໄດ້ ຂ້ອຍມີແນວມາໃຫ້ເຈົ້າດຽວນີ້ຮະ. ເອົາໃຫ້ອີກແລ້ວບໍ່ນະ? ມີແນວໃຫ້ອີກ? ມີແຫຼະ. ປ້າ ຢູ່ລົດພຸ້ນ ເບິ່ງ ໃຫ້ບ່າວຈ້ອຍສຳພາດ ຖ້າຂ້ອຍຍ່າງໄປເອົາກ່ອນເດີ. ເອົາ ມີແຕ່ແນວໃຫ້ ດີໃຈ ລັວໆເພິ່ນດຽວນີ້. ໃຫ້ ໃຫ້ເປັນຂ້ອຍນີ້ມີຄົນເອົາ ຊິໃຫ້ຢູ່ວັນນີ້. ໃຫ້ບໍ່? ໃຫ້ບໍ່ອອກ. ໂດຍ ດີໃຈເນາະ. ຕີໃຫ້ ໂດຍ ໃຫ້ບ່າວຈ້ອຍຕີໄວ້. ເບິ່ງເດີ ບ່າວຈ້ອຍ ລົມຖ້າເດີບ່າວຈ້ອຍ. ແມ່ນ ໆ ດຽວຂ້ອຍຊິຍ່າງໄປເອົາມາໃຫ້ກ່ອນເດີ. ໂດຍ ລຸ້ນບໍ່ຊິເປັນຫຍັງແລ້ວນີ້. ໂດຍ. ເຈົ້າຊິເອົາລົດ ຍົກລົດໃຫ້ລາວບໍ່? ບໍ່ວ່າດອກ. ຍ່າງໄປລົດກ່ອນວະ. ເດ້ ຂ້ອຍຍົກໃຫ້ສາມຄັນລະເຊົ້ານີ້. ວ່າດອກ ຊິຍົກລົດອີກຄັນໜຶ່ງເປັນໄປໄດ້ບໍ່? ຂັບບໍ່ເປັນ. ຂັບບໍ່ເປັນ. ໂດຍ. ຄັນນີ້ກ່ອນເນາະ. ເປັນໄດ້ເລື່ອງລົດຖີບນີ້ ຈຳເປັນໃນຊີວິດຢູ່ບໍ່? ຂໍຖາມເບິ່ງກ່ອນ. ໂດຍ. ຮະ? ຢາກໄດ້ຢູ່. ຢາກໄດ້ຢູ່ບໍ່ໂຕນະ? ໂດຍ. ແມ່ນວ່າຂີ່ເຂົ້າໄປຊື້ແນວກິນແນວຢູ່ກາງບ້ານ ເຈົ້າເຂົ້າໄປໄດ້ບໍ່? ກ້າບໍ່? ຍ່າງກໍໄດ້ ລົດຖີບຂີ່ປານໃດກໍໄດ້ນະ. ບໍ່ປານໃດເນາະ. ໂດຍ. ມັນບໍ່ໄດ້ໄກ. ບໍ່ໄກກໍລະກິໂລໜຶ່ງເນາະ. ໂດຍ. ບໍ່ໄກປານໃດ. ເອົາ ພີ່ນ້ອງເອີຍ ທາງ ຍາວກວ່ານີ້ກໍຍ່າງມາໄດ້. ອໍ ແຕ່ວ່າຄັນໄດ້ນີ້ເອົາບໍ່? ເອົາ. ອໍ ໄດ້ກໍເອົາເນາະ. ໂດຍ. ເອີ ມັນກໍຊິໄວກວ່າຍ່າງໄດ໋ຂ້ອຍວ່າ. ສົມມຸດ ໂດຍ ລູກເຈົ້າໃຫ້ຢາກຊື້ຂະໜົມ. ຂີ່ເປັນ. ຂີ່ບໍ່ເປັນກໍຊຸກເອົາ. ແໝ່ ເອົາແລ້ວ. ທີແລກນະ ຂ້ອຍວ່າຊິຊື້ລົດຖີບໄດ້ມາໃຫ້ ແຕ່ວ່າມາເບິ່ງຄວາມຈຳເປັນກ່ອນ ຂ້ອຍເລີຍຊື້ລົດໃຫ້ລູກເຈົ້າກ່ອນ ລະຊື້ລົດເຄື່ອງຫຼິ້ນເຄື່ອງຫຍັງໃຫ້ເດັກນ້ອຍມີຄວາມສຸກຊະກ່ອນ. ແມ່ນ. ເພາະວ່າເປັນຈຸດປະສົງຂອງເອື້ອຍມະນີໂສເພິ່ນຫັ້ນນະ. ຜູ້ໃຫຍ່ເພິ່ນເນາະ. ແມ່ນ ເພິ່ນວ່າເອົາໃຫ້ເດັກນ້ອຍມີຄວາມສຸກກ່ອນ ເພິ່ນວ່າ ມາເພິ່ນກໍບໍ່ທັນປະເລີຍຫັ້ນນະ. ເອົາ ບ່າວຈ້ອຍລົມຖ້າເດີ ຂ້ອຍຊິໄປເອົາອັນນັ້ນກ່ອນເດີ. ນີ້ແຫຼະ ນະ ພີ່ນ້ອງ. ຄຳຫຼ້າກິນແລ້ວບໍ່ເຂົ້າມື້ນີ້ນະ? ກິນແລ້ວ. ບໍ່ພື້ນແຮງໄດ້ລົດຄັນນີ້ຮະ. ດີໃຈບໍ່? ລົດນີ້ກໍຊຸກຫຼິ້ນຮະ. ດີໃຈເນາະ. ໂດຍ ບໍ່ເຄີຍໄດ້ແບບນີ້ເນາະ. ໂດຍ. ກໍດີໃຈຫັ້ນແລ້ວ ໃຜບໍ່ດີໃຈ ດິນກໍຊິໄດ້. ໂດຍ. ຫຍັງກໍຊິໄດ້ພີ່ນ້ອງເອີຍ ໄປນຳຂ້ອຍກໍໄດ້. ເອົາ ພີ່ນ້ອງເອີຍ ໄປເອົາເຄື່ອງຢູ່ລົດກ່ອນ ຈັກໜ້ອຍໜຶ່ງ. ແຕ່ກໍຊິເໜື່ອຍແດ່ໜ້ອຍໜຶ່ງ ອົດເອົາເດີ. ໂດຍ. ມັນຫຼາຍຄົນ. ໂດຍ. ບໍ່ວ່າກັນ. ໂດຍ. ເນາະ ສູ້ໄປນີ້ແຫຼະ ບ່າວຄຳຫຼ້າເອີຍ. ເອົາເລີຍ ເອົາເລີຍ ກິນເລີຍ ເຊີນແຊບ ເຊີນແຊບ. ເປັນໃດ ກັນຍ່າງມາແລ້ວເອີ້ນກັນມາກິນເຂົ້າໂລດ. ໄປເລີຍ ໄປດຳເລີຍ. ບໍ່ເປັນຫຍັງ. ເປັນຕາຢາກແທ້ເຮີ້ຍ. ອາຍໆກັນເຂົ້າມາບໍ່ເຫັນເນາະ ຢ້ານວ່າ ໂດຍ ເຂົາວ່າເຂົາໄປນຳ. ອໍ ໂຕເປັນຕາແຊບແທ້. ມາແມ່ ມາບອດ. ໂດຍ ສະບາຍດີເດີ. ມາເລີຍ ມາເລີຍ. ປອດ ບ່າວແສນຍັງໄດ້ປີ້ງໃຫຍ່. ຕົ້ມປີ້ງຫຍັງບ່າວແສນ? ຂ້ອຍລະວ່າຊິອົດກິນແລ້ວ ເຫັນຂ້ອຍອົດກິນບໍ່ໄດ້ແລ້ວນີ້. ເອົາ ຫົວປິ່ນໄປທາງໃດນີ້? ຫົວປິ່ນໄປພຸ້ນລະ. ກິນເຂົ້າບ່າຍຫຼືເຂົ້າທ່ຽງຮະ? ແຕ່ວ່ານອນກະຕ໊ອບໃໝ່ພັນ ພັນໜຶ່ງ. ມາ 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 ກິນເຂົ້າບ່າຍ. ອັນນີ້ບໍ່ໄດ້ເອົາລົງບໍ່ ຫຼືວ່າ? ບໍ່ລົງນະ. ເອົາລົງ ແມ່ວ່າບອດ. ໂຕນັ້ນມາ. ເອົາ ດຽວຂ້ອຍຖ່າຍຄລິບຈົບກ່ອນຊິມາກິນນຳ. ໂດຍ. ເວົ້າຫຍອກ ກິນເລີຍ ຂ້ອຍກິນເຂົ້າມາແລ້ວ. ໂດຍ. ເອົາ ຈະບໍ່ໃຫ້ຝົນທຳໃສ່ລູກເຮົາຫັ້ນແຫຼະ. ໂດຍ. ມັນປຽກມັນຫຍັງຫັ້ນແຫຼະ ນ້ອຍມັນບໍ່ໄດ້ຈັກຫຍັງດອກ ກໍໄດ້ນະ ເພິ່ນມາກໍຕິດໄມ້ຕິດມືມາຄົນລະເລັກຄົນລະນ້ອຍເນາະ ກໍດີໃຈ. ໂດຍ. ສິ່ງທີ່ບໍ່ເຄີຍໄດ້ເຮົາກໍເຄີຍໄດ້. ໂດຍ. ສິ່ງທີ່ບໍ່ເຄີຍມີເຮົາກໍມີ ຂະໜາດເຮົາຫາເອງນີ້ ຄິດວ່າຍາມໃດນີ້ຊິໄດ້ ຍັງບໍ່ຮູ້ ຍັງໃຫ້ຄຳຕອບບໍ່ໄດ້ເນາະຕອນນີ້. ໂດຍ. ຍອມແລ້ວ. ເອົາ ພີ່ນ້ອງເອີຍ ບາດນີ້ເອົາໄປໃຫ້ເພິ່ນກ່ອນ. ເຮົາຫາເອງ ຊິຍາກແດ່ໜ້ອຍໜຶ່ງຫັ້ນແຫຼະພີ່ນ້ອງ ເພາະວ່າລາວກໍຄາລູກຄາເຕົ້າ ຄັນວ່າບໍ່ມີລູກມີເຕົ້າກໍອີກແບບໜຶ່ງ. ຈັກເປັນຫຍັງຕິ. ໂດຍ. ກໍພໍໄປຫັ້ນໄປນີ້ກໍຊິໄດ້ຢູ່ ກໍພໍໄດ້ໃຊ້ໄດ້ຈ່າຍ ຄັນວ່າຕົວລາວຄົນດຽວ. ເອົ້າ ມາແລ້ວຂອງທີ່ເຊີໄພສ໌ບ່າວອັນ ແມ່ນຫຍັງເຈົ້າຖືໄວ້ແມ? ເສື້ອຜ້າ. ນີ້ ອັນນີ້ນະເປັນແມ່ຢູ່ໃນລາວເຮົານີ້ ຢູ່ໃນສະຫວັນນີ້. ໂດຍ. ເພິ່ນນັ້ນສົ່ງເງິນໃຫ້ມາຊື້ ເສື້ອຜ້າ. ບໍ່ ຂ້ອຍບໍ່ກ້າເວົ້າ ແລ້ວກໍບໍ່ອອກເບິ່ງອີກເນາະ. ເອົາອອກເບິ່ງແລ້ວ. ບໍ່ແລ້ວ ມັນຂອງສ່ວນຕົວ. ເວົ້າງ່າຍໆຊະ ສົ່ງແບບນີ້ນີ້ ຕົວໜຶ່ງ ນີ້ ເຫັນບໍ່ ນີ້. ຫຍັງອັນນັ້ນນະ? ສົ່ງຂາເຄິ່ງ ແລະໂຕເສື້ອແດ່ ສົ່ງ ເຮີ້ຍ ນີ້ ຊັ້ນໃນ ທຸກຢ່າງ. ໃສ່ໂລດ ໂຊດູ. ໂຊໂລດບໍ່ດຽວນີ້? ໂຊໂລດແລ້ວ. ຢ່ານະ ຢາກອາຍເຂົາ. ໂຊຢູ່ບໍ່? ມັນເປັນຊຸດສ່ວນຕົວ ມັນເປັນຊຸດສ່ວນຕົວຂອງລາວ ບໍ່ໂຊ. ບໍ່ເຄີຍໃສ່ຈັກເທື່ອ. ບໍ່ເຄີຍໃສ່. ຊື້ມາໃຫ້ ອ້າວ ບໍ່ໃສ່ກໍ ຮະ? ຕ້ອງໃສ່ເດ້ ເຂົາຊື້ໃຫ້ເດ້. ເອີ ໃສ່. ເອົາໄວ້ ເອົາໄວ້ ຫຼາຍຄົນຊິເບິ່ງມັນອາຍ. ໄວ້ເວລາເຈົ້ານັ້ນໃສ່ສົ່ງຂາເຄິ່ງຂາຫຍັງລະໃສ່ເດີ. ໂດຍ. ສົ່ງສະລິດ. ຜູ້ບ່າວສົ່ງສະລິດ. ຮະ? ຄືວ່າໄດ້ຍິນຊື່ສະລິດ ສະລິດ. ຊື້ສົ່ງສະລິດມາໃຫ້. ບໍ່? ແມ່ນ. ເຈົ້າຊື້ສົ່ງສະລິດມາໃຫ້ໜຸ່ມຄຳລະ. ແມ່ນ ຂ້ອຍຈົນບໍ່ກ້າເອົາອອກກ້ອງ ຢ້ານອາຍ ມັນແບບວ່າ ໂດຍ ເລື່ອງສ່ວນຕົວເກີນໄປນະ. ໂດຍ ສະບາຍດີ. ເລີຍ ເປັນຈັ່ງໃດ? ມີເສື້ອຊ້ອນບໍ່? ຮະ? ເສື້ອຊ້ອນເອົາບໍ່? ມີເສື້ອຊ້ອນບໍ່? ບໍ່ ບໍ່ແມ່ນຜູ້ຍິງເນາະ. ລາວເປັນທັງພໍ່ທັງແມ່ໄດ໋ອັນນີ້ນະ. ເອົາເສື້ອຊ້ອນເອົາບໍ່? ເນາະ. ໂດຍ. ຊື້ສົ່ງສະລິດ ອັນ ວານນີ້ ແມ່ທີ່ວ່າຊື້ກັບເຂົ້າໃຫ້ເຮົາກິນ. ເພິ່ນໂທອັນໃຫ້ຂໍເລກບັນຊີນຳຂ້ອຍຢູ່ມື້ເຊົ້ານີ້ ມານີ້ມັນສັນຍານຍາກແລ້ວ ຂ້ອຍບໍ່ໄດ້ນັ້ນນະ ຂ້ອຍກໍສົ່ງບອກເພິ່ນວ່າ ດຽວຕິດຕໍ່ລາວໄດ້ເອງດອກວ່າ. ແມ່ອັນ ຊື່ແນວໃດກໍເພິ່ນນະ? ຮະ? ບໍ່ຈື່ບໍ່? ລືມ. ແມ່ ເຈົ້າກໍບໍ່ຈື່ຄືກັນບໍ່ວຽງ. ຫາກຊື່ເຟສລາວນະ ຈັກອ່ານແນວໃດເນາະ? ລືມແລ້ວ. ເຮົາວ່າຄຸຍກັນຢູ່ ແຕ່ວ່າບໍ່ຮູ້ຊື່ ລືມ. ແມ່ຕູນ ແມ່ຕູນ. ເອີ ແມ່ນແຫຼະ ແມ່ຕູນ ເພິ່ນຢູ່ສະຫວັນ ເພິ່ນຊື້ໃຫ້ຊຸດໃນ. ໂດຍ. ກັບເຂົ້າແຊບໄດ໋ແມ່ຕູນເຮັດນີ້. ແມ່ນ ເອົາ ຂອບໃຈເພິ່ນກ່ອນ ຄ່າ ສົ່ງສະລິດ. ແມ່ນ ອັນນີ້ນະ ສະບາຍດີເດີ ຂອບໃຈເດີ. ແມ່ນ ແມ່ຕູນເອີຍ ດີເດ້ເພິ່ນ. ທາງແມ່ລະເວົ້ານະ ເອົາໃໝ່ ເອົາໃໝ່ ເອົາໃໝ່. ເລີ່ມໃໝ່ ເວົ້າໃໝ່. ສະບາຍດີເດີແມ່ຕູນເອີຍ ທີ່ຊື້ເສື້ອຜ້າໃຫ້ ຢູ່ດີມີແຮງ ກັບເຈັບຢ່າໄດ້ ຄວາມໄຂ້ຢ່າມີ ອາຍຸໝັ້ນຂວັນຍືນ ຫາເງິນໄດ້ທານມື້ເຊົ້າ ຫຼາຍເຂົ້າມື້ແລງເດີ. ສາທຸ ສາທຸ. ເລີ່ມເກັ່ງຂຶ້ນແລ້ວເນາະ. ເອີ ພະຍາຍາມ. ອັນນີ້ນະ ບໍ່ແມ່ນຫຍັງໃດ໋ ເພິ່ນໃສ່ໃຈຄວາມລະອຽດ ເຖິງມັນຊິເປັນເລື່ອງເລັກໆນ້ອຍໆກໍຢ່າ. ໄດ້ລົດງາມແທ້ເຮີ້ຍ ເນາະ. ເພິ່ນກໍຢາກໃຫ້ເຮົານະ ສະອາດສະອ້າງ ເວລາພວກອ້າຍໆເຂົາມາຫາຫັ້ນນະ. ໂດຍ. ຜົມນີ້ ເຂົ້າມາໂຮມດິ. ຕັດໄດ້ມື້ນີ້ ຕັດໄດ້ມື້ນີ້. ຕັດກໍຕັດ ຕັດແລ້ວ. ໃຊ່ ບ່າວຄຳຕັດໃຫ້ ຕ້ອງເດີ ຂ້ອຍກໍເອົາມາແລ້ວ. ຂ້ອຍຖ່າຍຈົບອີກຄລິບໜ້າກ່ອນ ເພິ່ນຍັງກິນເຂົ້າຢູ່. ແຖຫົວໂລ້ນເລີຍບໍ່? ເຮັດຊົງຫຼໍ່ໆເນາະ. ນົມນະຫຼາຍໆແລ້ວເນາະ. ໂດຍ. ປາກະປ໋ອງ ໂອ້ ໝາກໂມພ້ອມ. ໝາກໂມ. ເຄື່ອງຂອງຈົນເຕັມຕູ້ບາດນະ. ດຽວຍັງໃຫ້ເພິ່ນກໍໄດ້. ເຈົ້າລາວຊິເມືອບໍ່? ເມືອ ຊິໄປຊື່. ແມ່ນຫຍັງຫັ້ນນະ? ເອົານົມໃຫ້ຜູ້ນ້ອຍນັ້ນ. ເອີ ຄົນນ້ອຍນະທີ່ ເອົາໃຫ້ນ້ອງແດ່ ນົມໄປ ຫີບໃຫ້ນ້ອງໄວ້. ຕອນນ້ອງ. ຕອນນ້ອງ. ເພິ່ນໄດ້ທັງເກີບ ເກີບນະ ຂ້ອຍຊື້ເຂົ້າມາແລ້ວ ເກີບນະ ວານນີ້ເນາະ. ຂາດ. ຂາດອີກລະ. ຂາດ. ເອົາແລ້ວ. ຂາດຂ້າງ. ແລ່ນບໍ່? ໂດຍ. ເອີ ມັນຫຼຸດ. ຂາດ ຕົວໜຶ່ງມັນຂາດ ຫັ້ນນະ. ປ້າ ເກີບໃໝ່ໆ ເກີບ ຫຼືມັນອັນນ້ອຍໂພດບໍ່ເນາະ? ໂດຍ ຂາດໄປ. ຕ້ອງຊື້ມາໃຫ້ໃໝ່ແບບນີ້. ເຂົາແລ່ນແຮງອີ່ຫຼີເນາະ. ມັນຢາກຂາດ ອັນນັ້ນມັນນ້ອຍ ມັນຢາກນ້ອຍເນາະ. ໂດຍ. ໂອ້ ຕ້ອງຂໍອະໄພນຳພີ່ນ້ອງ. ບໍ່ ມັນກະໄດ້ຢູ່ ແຕ່ວ່າມັນຫາກ ຕີນມັນແບບເດັກນ້ອຍມັນແລ່ນ ມັນກະ ມັນພະລາດຂີ້ຕົມເນາະ. ມັນມັກແລ່ນ ມັນຊົນເດ້. ມັນກະຂາດໄວ້ນີ້ນະ. ເອົ້າ ເຈົ້ານະອົດທົນເອົາ ຂ້ອຍຊິແນະນຳເດີ. ໂດຍ. ເຫັນຊຸມອ້າຍເຂົ້າມານີ້ ເຈົ້າຕ້ອງເອີ້ນຂ້ອຍອ້າຍຢູ່ແລ້ວ ເພາະວ່າເຈົ້າ 27 ປີ ຂ້ອຍ 34 ປີ. ໂດຍ. ຂ້ອຍເລື່ອນເຈົ້າ 5 ປີ 6 ປີ ຕ້ອງເປັນອ້າຍ ໃນນາມອ້າຍນະເນາະ. ໂດຍ. ຫຼືວ່າເອີ້ນບ່າວກໍໄດ້ເນາະ ບ່າວບອດ ບ່າວຈ້ອຍ ແບບນີ້ນະ. ໂດຍ. ຊຸມອ້າຍເຂົ້າມາ ອັນນີ້ແຮ່ງເຕັກ 40 ນີ້. ໂດຍ. ຄືຢູ່ບໍ່ ໜ້າຕາຂ້ອຍກັບລາວ ໃຜແກ່ກວ່າກັນ? ເອົາແລ້ວ ຕາມແບບນັ້ນເນາະ. ດຽວເຈົ້າລະແກ່ກວ່າລາວ ຄົນ 40 ເນາະ. ໂດຍ. ບໍ່ແລ້ວ ຂ້ອຍວ່າຂ້ອຍອ່ອນກວ່າລາວ. ນ້ອຍກວ່ານະແມ່ນເນາະ. ໂດຍ. ໂອ້ຍ ບ່າວຈ້ອຍເວົ້າໄປແນວນັ້ນກໍນະ. ເອົາ ດີໃຈນຳເນາະ. ມີແຕ່ວ່າຊຸມອ້າຍຊິມາກັນຄົບແລ້ວ ຊິດຳເນີນການເລື່ອງຊື້ດິນເດີບາດນີ້. ໂດຍ. ຊື້ດິນແລ້ວລະ ເອົາຕຽງເອົາຫຍັງໄປປຸກກະຕູບຢູ່ພຸ້ນກ່ອນ. ໂດຍ. ເຮັດກິນເຮັດຢູ່ເອງບາດນີ້ ເລື່ອງໝໍ້ແຫກແຕກກະໂປະແລ້ວຈັ່ງວ່າກັນ. ພໍໄດ້ຢູ່ເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳກໍ ເພາະວ່າຢູ່ພຸ້ນ ຢູ່ພຸ້ນມັນກໍບໍ່ໄດ້ຢູ່ປ່ຽວເດ້ ເຮືອນຄົນຄືຢູ່ເຕັມຮອບຂ້າງເນາະ. ໂດຍ. ບໍ່ແມ່ນໄດ້ຢູ່ຜູ້ດຽວ ຢູ່ພຸ້ນກໍມີເຮືອນເຂົາເຕັມຢູ່ເນາະ. ແມ່ນ. ໂດຍ. ສູ້ໆແລ້ວ ແນວໃດກໍໄດ້ ເພາະລ້ຽງລູກມາຕັ້ງແຕ່ບໍ່ທັນມີໃຜຊ່ວຍກໍຍັງ ລ້ຽງໄດ້ເນາະ. ລ້ຽງໄດ້ ອັນນີ້ມີຄົນຍື່ນມືເຂົ້າມາຊ່ວຍຫຼາຍລະ ຊຸມແມ່ໆ ແລ້ວກໍ FC ຜູ້ໃຈດີ ແມ່ຮັກພໍ່ຮັກເຕັມຢູ່ ເພິ່ນສົງສານ ຍ້ອນວ່າເຈົ້ານະ ໜ້າສົງສານເນາະ. ເປັນທັງພໍ່ເປັນທັງແມ່ ເປັນທັງພໍ່ ລ້ຽງລູກໄດ້ ບໍ່ມີບ່ອນເພິ່ງ. ບໍ່ມີບ່ອນເພິ່ງ ມີແຕ່ບ່ອນເຊົາ. ແມ່ອັນຜູ້ຊ່ອຍນີ້ຊື່ແນວໃດກໍ ແມ່ເສີດ. ແມ່ເສີດ ເພິ່ນຍື່ນມືເຂົ້າມາຊ່ອຍ ລາວກະໄດ້ຮັບສິ່ງດີໆແລ້ວນີ້ ລາວຊິໄດ້ພາເຮືອນແລ້ວ ເຈົ້າຮູ້ແລ້ວບໍ່? ໂດຍ ຮູ້ແລ້ວ. ດີໃຈນຳລາວຢູ່ບໍ່? ໂດຍ. ເຈົ້າແຮ່ງເຕັກ ຊິໄດ້ຮອດດິນ 50,000 ບາດ. ເລື່ອງເຮືອນເລື່ອງຊານແລ້ວຈັ່ງວ່າກັນອັນນະ. ໂດຍ. ຄັນບຸນເຈົ້າມີອາດຊິໄດ້ເນາະ. ແມ່ນ. ຄັນບຸນບໍ່ມີກະບໍ່ວ່າກັນ ອາດປຸກຢູ່ ໂດຍ ຕູບໄປແບບນີ້ແລ້ວນະ. ໂດຍ. ແມ່ນຫັ້ນແຫຼະ ໄດ້ຊ່ຳໃດກໍຢູ່ໄປເນາະ. ໂດຍ. ໄດ້ທີ່ມີດິນຢູ່ແລ້ວກໍດີເດ້. ນອນຄືນນີ້ຝົນບໍ່ໄດ້ຕົກບໍ່? ຕົກກໍບໍ່ຮົ່ວ. ບໍ່ຮົ່ວ. ໂດຍ. ເອົ້າ ສະແດງວ່ານອນນີ້ຈົນແຈ້ງ. ໂດຍ. ລູກພ້ອມ. ໄຄກວ່າກອງເຟືອງຢູ່ບໍ່ ຫຼືວ່າ ໄຄກວ່າກັນບໍ່? ໄຄຢູ່ ໄຄກວ່າກອງເຟືອງຢູ່. ມັນບໍ່ເໝັນ ເນາະ ໄຄກວ່າຫຼາຍເທົ່າເນາະ. ໂດຍ. ໄຄກວ່າຫຼາຍເທົ່າລາວວ່າ. ມັນບໍ່ເໝັນ. ຊື່ນີ້ເຈົ້າຕ້ອງຈື່ແຕ່ລະຄົນໄວ້ເດີ ມັນຈັ່ງບໍ່ລືມ ແບບວ່າເພິ່ນຖາມເວລາ ເຂົາຖາມຍັງບໍ່ເຫັນໜ້າ ບໍ່ຈື່ປານໃດ. ເຂົາຖາມວ່າໃຜຊື້ລົດມາໃຫ້ນີ້ ຖາມຢູ່ ຖາມໝໍແມງ. ໂດຍ. ຖ້າບໍ່ເຫັນໜ້າຈັກໄດ້ ຂ້ອຍກໍລືມ ຊີ້ໃສ່ແຕ່ລົດແຫຼະ. ໃນລົດລາວເດ້. ໂດຍ. ໃຫ້ເພິ່ນຈຳລົດກໍພໍ ໃຫ້ເພິ່ນຈຳລົດ ຈຳຊື່ບໍ່. ໂດຍ. ຖ້າມາເຫັນໜ້າຈັ່ງ ເອີເດ້ ຄິດອອກເນາະ ນຶກຊື່ອອກແບບນັ້ນ. ໂດຍ. ຕ້ອງ ລາວພະຍາຍາມຈຳ ມັນຫຼາຍຄົນ ມັນຫຼາຍຄົນ ເຂົາບໍ່ຕິລາວດອກ. ບໍ່ຕິ ບໍ່ຕິ ບໍ່ຕິອັນນັ້ນລາວດອກ ເພາະວ່າມັນຫຼາຍຄົນ ມັນກໍຈັກຈຳຍາກແດ່. ບ່າວຈ້ອຍ ຂ້ອຍຊິຈົບຄລິບແລ້ວໄດ໋. ຈົບກ່ອນ ເອົາ ສະບາຍດີ ບ່າວຄຳຫຼ້າ. ໂດຍ ສະບາຍດີ. ຂໍໄມຂ້ອຍໜ່ອຍເດີ. ໄມຂ້ອຍຈະພາວໄດ້ ຂ້ອຍຍັງບໍ່ໄດ້ເຈາະ. ຍັງ 5 ນາທີບໍ່ເຈົ້າ? ຍັງ ໂອ້ຍ ຍັງຫຼາຍ ຍັງ 10 ຍັງ 6. ເອົາ ພີ່ນ້ອງ ກໍຄືຄລິບນີ້ກໍເຮົາຊິລົມກັນ ຊິເອົາຈັ່ງໃດຕໍ່ ນັ່ງລົມກັນເລື່ອງດິນກ່ອນ ທາງຫຼັງໄມເນາະພີ່ນ້ອງ. ອັນນີ້ຕັດພາບມາທາງນີ້ ຈັກເຮັດຫຍັງກັນເນາະ ແມ່ນເພິ່ນລົມກັນກ່ອນເຮົາລະບໍ່ນີ້ພີ່ນ້ອງ? ເຮັດຫຍັງຈັ່ງລົມກ່ອນກັນອັນນີ້? ຮະ ເປັນຈັ່ງໃດ ລົມກ່ອນຂ້ອຍລະບໍ່ດຽວນີ້? ສະບາຍດີເດີ. ສະບາຍດີ ສະບາຍດີ. ມາ ມາກິນເຂົ້າ. ຈົ່ງໄວ້ໃຫ້ໃຜນະ? ໄວ້ໃຫ້ບ່າວສາລີບໍ່? ຫາມານຳຫຼັງເນາະ. ໃຫ້ແມ່ເຈົ້າ. ອີ່ມບໍ່? ຂ້ອຍກິນນຳນີ້. ອັນນີ້ບໍ່ອີ່ມບໍ່? ບໍ່ ຢ້ານບ່າວແຊນນະ ບໍ່ອີ່ມ ລາວໂຕໃຫຍ່. ມີໜ້ອຍ ມີເທົ່າໃດກໍກິນນຳກັນກວ່າ ຢ່າບໍ່ອີ່ມ. ເວົ້າຫຍອກ ເວົ້າຫຍອກ ຂ້ອຍກິນແລ້ວ ຂ້ອຍກິນລະ ກິນ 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 ເຈົ້ານະ. ບໍ່ແຊນບໍ່ໄດ້ເດ້ ບໍ່ແຊນເວົ້າ ເວລາກິນນຳກັນເດ້ເນາະ. ຫຍອກ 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 ຂ້ອຍກິນແລ້ວ ກິນແລ້ວ ກິນແລ້ວ. ໂອ້ຍ ສັງບໍ່ແຊນ ບໍ່ໄດ້ກິນນຳກັນແລ້ວ. ເອົາ ໂອເຄເດີ ຄລິບນີ້ຂ້ອຍຊິຈົບຄລິບກ່ອນເດີ. ຈົບຄລິບໄດ້ ຄລິບນີ້ຈົບແລ້ວໄດ໋. ຈົບຄລິບບໍ່? ແມ່ນ ມາຈົບນີ້ໂລດ ມາຈົບນີ້. ເອົາ ສະບາຍດີ. ມີແຕ່ວ່າບັດນີ້ຈົບຄລິບນີ້ແຫຼະ ເຮົາລົມກັນໂລດໄດ໋ ຊິເຮັດຫຍັງກໍໄດ້. ໂອເຄ. ຊິໄປກໍໄປ ຂ້ອຍຊິເມືອກໍເມືອແລ້ວເນາະ. ເອີ ເອົາ ໂອເຄ ຢູ່ດີມີແຮງ ສະບາຍດີ.